ມັນສະແດງອອກໃນການສ້າງບ້ານເຮືອນ ແລະ ຈັດງານບຸນຕ່າງໆ. ລ້ວນແຕ່ມີການຫາມື້ຫາຍາມ, ມີການຕັກບາດຢາດນ້ຳ, ມີວັດວາອາຮາມເພື່ອສັກກາລະບູຊາໃນແຕ່ລະບ້ານ. ແຕ່ລະເຮືອນລ້ວນແຕ່ມີການບູຊາຜີ, ມີການເຊັດການເຍົາ, ມີການບູຊາຜີພໍ່ ຜີແມ່ ຫຼື ຜີເຖົ້າ. ແລະ ນີ້ກໍຄືຂະບວນແຫ່ໝໍເຍົາ, ເຊິ່ງໃນຂະບວນເຮົາຈະເຫັນໝໍເຍົາ ຫຼື ໝໍຜີ ນັ່ງສະຫຼຽງ ພ້ອມທ່າຟ້ອນອັນເປັນເອກະລັກ. ຕາມມາກໍຈະມີຂະບວນຟ້ອນຂອງສະໝຸນຮັບໃຊ້ ແລະ ໝໍຂັບໝໍແຄນ. ເຄື່ອງນຸ່ງຂອງເຜົ່າຜູ້ໄທສຳລັບຜູ້ຊາຍ ນຸ່ງສົ້ງໝໍ້ນິນມັດຫົວ, ເສື້ອດຳໝໍ້ນິນສັກລາຍ. ແມ່ຍິງນຸ່ງສິ້ນມັດໝີ່, ເສື້ອດຳ ຫຼື ສິ້ນມັດນິນມີສັກລາຍ, ຜ້າບ່ຽງ ເປັນຕົ້ນ. ໃນພິທີຈະມີການຂຶ້ນຄ້າຍ, ພໍ່ແມ່ຈະເປັນຄົນນັ່ງຫາມຂັນຫ້າ, ດອກໄມ້, ທູບທຽນ, ເງິນ, ເຫຼົ້າ, ອາຫານເສັ້ນໄຫວ້ໃຫ້ແກ່ໝໍເຍົາ. ກ່ອນພິທີປິ່ນປົວ, ໝໍຜີຈະເຮັດພິທີອັນເຊີນດວງວິນຍານຂອງຜີຟ້າ, ຜີແຜນ, ຮ້າຍ. ດັ່ງນັ້ນ ທ່າທາງການຟ້ອນຈຶ່ງເປັນການເຍີ້ຍຢັນ ແລະ ຂູ່ຄຳລາມສິ່ງຊົ່ວຮ້າຍໃຫ້ອອກໄປຈາກຄົນເຈັບ. ເມື່ອການປິ່ນປົວສຳເລັດແລ້ວ, ໝໍຜີກໍຈະອອກຈາກຮ່າງຊົງ, ແລ້ວໝໍເຍົາກໍຈະເອົາຝ້າຍມາມັດແຂນໃຫ້ກັບຄົນເຈັບ ເພື່ອປ້ອງກັນຜີສາງນາງໄມ້, ນາງຫາຍດີແລ້ວ, ລູກພໍ່ຫາຍດີແລ້ວ. ມັນນອນມາຢູ່ກັບ ກັບຕົວເດີລູກເອີຍ, ຫາຍດີແລ້ວ, ໝົດທຸກໝົດໂສກແລ້ວ. ໄອ້ນາ.